ໄຟມາ. ໂອ້ ມາຮຽບຮ້ອຍ. ໂດຍ. ເນາະ ສຽບເລີຍບາດນີ້. ໂດຍ ສຽບລະ. ສຽບແລ້ວບໍ່? ໂດຍ. ເປີດເບິ່ງຢູ່ຫັ້ນ. ໂອ້ ສຽງດັງຊວດໆ ບາດນີ້ພີ່ນ້ອງເອີຍ. ໂດຍ. ໂອ້ ເຂົ້າຮຽບຮ້ອຍ. ໂດຍ ຄັນປົດນີ້ກໍປົດໄດ້ເລີຍ ສະບາຍ. ເຮັດເອງເລີຍພີ່ນ້ອງເອີຍ. ໂດຍ. ນີ້ພີ່ນ້ອງເອີຍ ຮຽບຮ້ອຍເນາະ. ໂດຍ. ໂອ້ ເພິ່ນເຮັດອັນແລ້ວມື້ໃດນີ້? ມື້ວານນີ້. ແລ້ວແຕ່ວານນີ້. ໂດຍ. ໂອ້ ເຮັດໄວອີ່ຫຼີຊ່າງນີ້ພີ່ນ້ອງເອີຍເນາະ. ຄັກອີ່ຫຼີນີ້ເນາະ. ສະບາຍດີປ້າ. ສະບາຍດີ. ສະບາຍດີເດີເນາະ. ໂອ້ຍ ນອນຢູ່ນີ້ ນັ່ງຢູ່ນີ້ບາດນີ້. ໂດຍ. ຕອນວຽງຕອນເວັນຍາມມັນຮ້ອນ ດຽວເອົາໝອນລົງມາຢູ່ນີ້ເນາະ. ໂດຍ. ຄັກຢູ່ບໍ່? ຄັກ. ເນາະ ດີ. ອໍ ໂທ້ ຮຶບ ລະວັງເດ້ ລະວັງເພິ່ງ. ໂດຍ. ນີ້ມັນຜະລິກນີ້ອອກນີ້ ຢ້ານມັນຖົມ. ໂອ້ຍ ບໍ່ກ້າລົງລະ. ເຈົ້າລົງນີ້ໄດ້ນີ້? ໂດຍ ລົງ. ຮະ? ນຳໝູ່ ຈ້າງໝູ່ອີກ. ເຮັດຈັ່ງໃດລົງອັນນີ້? ລົງນີ້ມີແຕ່ໃຊ້ເຊືອກລະ. ເອົາເຊືອກແຂນລົງເອົາ. ໂດຍ. ໂດຍເຊືອກນີ້ ມັນຈະລົງລະເຈື່ອນລະນີ້ ເຈື່ອນມັນເລີຍ. ມັນລົງໄປລົງໄປ ໂອ້ຍ ບໍ່ກ້າຈົກລະ ກ້າຂວັດລະ. ຢ້ານອີກ ຢ້ານຕາຍ. ໂດຍ ນີ້ເພງ. ເຫັນທາງແລມໂບ້ເພິ່ນກໍງຸມງິມໆຢູ່ພີ່ນ້ອງເອີຍເນາະ. ຢູ່ບ້ານນ້ອງວິເພິ່ນນີ້. ໂອ້ຍ ຕັດພາບມາຕອນກາງເວັນບາດທີນີ້ພີ່ນ້ອງເອີຍເນາະ. ໃສແລະ ສະໝ້ອຍສະໝີ ເປັນຈັ່ງໃດເນາະ? ສະບາຍດີ. ໂດຍ ສະບາຍດີ. ສະບາຍດີທາງແລມໂບ້ເດີເນາະ. ເຮັດຫຍັງຢູ່? ຕອນແລ້ວຂຸດນ້ຳສ້າງກະຕໍ່ນີ້ ຕໍ່ໃສ່ນ້ຳເຢັນນີ້. ໂອ້ ເຮັດເອງເລີຍ? ໂດຍ ເຮັດເອງ. ເອົ້າ ບໍ່ໄດ້ເອົານ້ຳສ້າງມາບໍ່? ບໍ່ລະ. ມັນພໍເຮັດໄດ້ຢູ່ເນາະ? ໂດຍ ພໍເຮັດໄດ້. ໃສ ມັນຊິເປັນຕາຍໄດ້ຢູ່ບໍ່? ເບິ່ງຢູ່ຫັ້ນ. ໄດ້ເດ້. ເຂົ້າເບິ່ງຢູ່. ໂດຍ. ເບິ່ງເນາະ. ໂດຍ. ປາດໂທ້ ໄຟມາ. ໂອ້ ມາຮຽບຮ້ອຍ. ໂດຍ. ເນາະ ສຽບເລີຍບາດນີ້. ໂດຍ ສຽບລະ. ສຽບແລ້ວບໍ່? ໂດຍ. ເປີດເບິ່ງຢູ່ຫັ້ນ. ໂອ້ ສຽງດັງຊວດໆ ບາດນີ້ພີ່ນ້ອງເອີຍ. ໂດຍ. ໂອ້ ເຂົ້າຮຽບຮ້ອຍ. ໂດຍ ຄັນປົດນີ້ກໍປົດໄດ້ເລີຍ ສະບາຍ. ເຮັດເອງເລີຍພີ່ນ້ອງເອີຍ. ໂດຍ. ເກັ່ງໆໆໆເນາະ ໂອເຄ. ນ້ຳຍັງບໍ່ທັນໄດ້ເຢັນຊ່ຳໃດນີ້ເນາະ. ໂດຍ ຊ່ຳໃສ. ຫາກະໃສ່ພີ່ນ້ອງເອີຍ. ໂອ້ ມື້ແລງກໍໄດ້ກິນນ້ຳເຢັນແລ້ວນີ້ເນາະ. ໂດຍ. ຄັກໆໆ ອັນນີ້ພີ່ນ້ອງເອີຍເນາະ. ຮັກສາເອົາເດີສະບາດນີ້ເດີ. ໂດຍ. ໂອ້ ໃສຊະນ້ອງວິເດ້? ນ້ອງວິໄປເຮືອນປ້າລາວ. ບໍ່ຢູ່ຊ້ຳມື້ນີ້. ໂດຍ ໄປນຳປ້າລາວ. ອ້າຍ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ໄປຢູ່ເຮືອນມື້ນີ້? ບໍ່ ເຮັດຢູ່ເຮືອນນີ້ນະ. ຂຸດນ້ຳສ້າງຍັງບໍ່ແລ້ວ. ຂຸດນ້ຳສ້າງ? ໂດຍ ມັນຊິເຈື່ອນ ຢ້ານນີ້ນ້ຳສ້າງມັນຢາກຂາດແລ້ວ. ໃສໆ ມາເບິ່ງຢູ່ຫັ້ນເນາະ ມາເບິ່ງຢູ່ນ້ຳສ້າງເພິ່ນພີ່ນ້ອງເອີຍເນາະ. ໂດຍ. ໂທ້ ເອົາເນາະ. ໂອ້ ໜາວພີ່ນ້ອງເອີຍ. ໄດ້ອັນວ່າຕູ້ເຢັນມາພັດໜາວເນາະ. ມັນຊິແມ່ນບໍ່ນີ້ພີ່ນ້ອງເອີຍ? ຢ່າມັນລະ ຍາມມັນຮ້ອນຊະກ່ອນຈັ່ງກິນເນາະ. ໂດຍ. ພີ່ນ້ອງເອີຍ ເອົາ ກ່ອນອື່ນເດີພີ່ນ້ອງເດີ ທັກທາຍສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ເຈີກັນຄືເກົ່າ ມື້ນີ້ເຂົ້າມາອັບເດດທາງນ້ອງວິເພິ່ນກັບແລມໂບ້ຄືເກົ່າພີ່ນ້ອງເອີຍເນາະ. ໃສອັນວ່າຊ່າງເພິ່ນເຮັດແລ້ວລະບໍ່ ຕຽງນັ່ງຕຽງນິ່ງນະ? ໂດຍ ແລ້ວລະເດ້. ໂອ້ ໃສໆໆ ມາເບິ່ງຢູ່. ນີ້ອັນໜຶ່ງນະ. ອັນນີ້ອັນໜຶ່ງ. ໂອ້ ຄັກແລ້ວບາດນີ້ເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ ຮຽບຮ້ອຍເນາະ. ໂດຍ. ໂອ້ ເພິ່ນເຮັດອັນແລ້ວມື້ໃດນີ້? ມື້ວານນີ້. ແລ້ວແຕ່ວານນີ້. ໂດຍ. ໂອ້ ເຮັດໄວອີ່ຫຼີຊ່າງນີ້ພີ່ນ້ອງເອີຍເນາະ. ແໜ້ນໜາຢູ່ບໍ່? ເບິ່ງຢູ່ ຂຶ້ນນັ່ງຢູ່. ຄືຄັກແລ້ວແໜ້ນ. ເນາະ ເອົາໄວ້ນີ້ອັນໜຶ່ງ. ໂດຍ. ໄວ້ນັ່ງຍາມມັນຮ້ອນ. ໂດຍ. ເນາະ ຍາມມັນຮ້ອນເອົາໄວ້ນັ່ງນີ້ອັນໜຶ່ງ ນີ້ພີ່ນ້ອງເອີຍ. ໂອ້ ໂອເຄ ໃສ່ອີກອັນໜຶ່ງເດ້. ຜູ້ ມາເບິ່ງຢູ່ຫັ້ນ ໂຕນີ້ເອົາໄວ້ຕາລາງເຮືອນເຈົ້າໂຕນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂທ້ ໃສໆ ປ້ານັ່ງເຕີເປີ້ຍຢູ່ບາດນີ້ເນາະ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້ເນາະ. ສະບາຍດີປ້າ. ສະບາຍດີ. ສະບາຍດີເດີເນາະ. ໂອ້ ຍ ນອນຢູ່ນີ້ ນັ່ງຢູ່ນີ້ບາດນີ້. ໂດຍ. ຕອນວຽງຕອນເວັນຍາມມັນຮ້ອນ ດຽວເອົາໝອນລົງມາຢູ່ນີ້ເນາະ. ໂດຍ. ຄັກຢູ່ບໍ່? ຄັກ. ເນາະ ດີໃຈບໍ່? ດີໃຈ. ພີ່ນ້ອງເອີຍເນາະ ໂອ້ຍ ຄັກໆ ຢ້ານແຕ່ວ່າສ້ຽນມັນຕຳກົ້ນຫັ້ນແຫຼະເນາະ. ໂດຍ. ເອົາສົ່ງເອົາສາດປູເອົາ ໄດ້ຢູ່ດອກ ເພິ່ນກົບຢ່າງດີເດ້ພີ່ນ້ອງເອີຍເນາະ. ໂອ້ ຄັກໆໆ ບາດນີ້ເຮືອນເດັມໂບ້ເພິ່ນນີ້ພີ່ນ້ອງເອີຍເນາະ. ໄປມາເບິ່ງອັນນີ້ບາດນີ້. ໂດຍ. ບ່າວຈັນຈ່າຍເພິ່ນຮຽບຮ້ອຍແລ້ວມື້ວານນີ້ພີ່ນ້ອງເອີຍ ສາມອັນເນາະ. ຄົບບາດນີ້ ຊ່າງເພິ່ນຢູ່ເຮືອນຢູ່ບໍ່ເນາະ? ໂດຍ ຊ່າງຢູ່ເຮືອນ. ເຮືອນເພິ່ນຢູ່ໃສ ເຮືອນເພິ່ນ? ຢູ່ນີ້. ໃກ້ເຮືອນສາວມອນ ມຸງເຮືອນສາວມອນເກົ່ານີ້ບໍ່? ໂດຍ. ໂດຍ. ເພິ່ນມາແລ້ວ ໂອ້ຍ ເມື່ອຍກ່ອນ. ໃສ? ເມື່ອຍກ່ອນ. ເບິ່ງຫັ້ນ. ອໍ ໂທ້ ຮຶບ ເບິ່ງນີ້ ເບິ່ງເພິ່ງ. ໂດຍ. ນີ້ມັນຜະລິກນີ້ອອກນີ້ ຢ້ານມັນຖົມ. ໂອ້ຍ ບໍ່ກ້າລົງລະ. ເຈົ້າລົງນີ້ໄດ້ນີ້? ໂດຍ ລົງ. ຮະ? ນຳໝູ່ ຈ້າງໝູ່ອີກ. ເຮັດຈັ່ງໃດລົງອັນນີ້? ລົງນີ້ມີແຕ່ໃຊ້ເຊືອກລະ. ເອົາເຊືອກແຂນລົງເອົາ. ໂດຍ. ດ້ວຍເຊືອກນີ້ ມັນຈະລົງລະເຈື່ອນລະນີ້ ເຈື່ອນມັນເລີຍ. ມັນລົງໄປລົງໄປ ໂອ້ຍ ບໍ່ກ້າຈົກລະ ກ້າຂວັດລະ. ຢ້ານນີ້ ຢ້ານຕາຍ. ໂດຍ ນີ້ພຽງແອວນີ້. ອ້າຍ ບໍ່ໄດ້ເຫັນຕອນເຈົ້າລົງຊ້ຳເນາະ ມື້ເຊົ້ານີ້ເນາະ. ພຽງແອວນີ້ບໍ່ ໂດຍ ນ້ຳນະ? ໂດຍ ບໍ່ຮອດພຽງແອວຊ່ຳນີ້ແຫຼະ ເພິ່ງເຂົານີ້ ຕື່ນ. ມັນຈົກລົງບໍ່ໄດ້. ໂດຍ ຈົກບໍ່ກ້າ ຢ້ານ. ດຽວຊິຫາຄົນມາຍໍນີ້ລົງອີກນີ້. ໂດຍ. ເນາະ. ໂດຍ. ເຮັດນີ້ໄດ້ ມັນຊິເອົາລົງໄດ້. ນີ້ໂຕນີ້ມັນຈະໄປແລ້ວ ທໍ່ຕະຊອງນີ້ ຢ້ານບໍ່ກ້າລົງອີກໂຕນີ້. ຫື? ຍັງແປງອີກ ແປງດິນນີ້ກ່ອນຈັ່ງລົງໄດ້. ເອົ້າ ມັນຊິເປັນຫຍັງ? ຢ້ານ ອັນນີ້ກະດິນໝົດແລ້ວ ເຂົ້ານີ້ດິນອອກຢູ່ພີ້ໝົດແລ້ວນີ້ ເປັນຮູໝົດແລ້ວນີ້ ມັນຄລິກແລ້ວ. ໂອ້ ບໍ່ກ້າໃຊ້ອີກ ທໍ່ໃຊ້ຢ້ານມັນແຕກເລີຍ. ມັນລົງໄປລົງໄປ ດິນນີ້ມັນຖົມແລ້ວ ຖົມທໍ່ແລ້ວ. ຕາຍ ພີ່ນ້ອງເອີຍ ບາດນີ້ ໂອ້ຍ ໂອ້ຍ ເປັນຕາຢ້ານຊ້ຳເນາະ. ໄປ ໂອ້ຍ ໄດ້ຈຶ່ງຫາກັນ ພາກັນຫາມກັນເອົາລົງບາດແຫຼະເດີ. ໂດຍ. ແປງເອົາຫັ້ນແຫຼະເນາະ ເອົານ້ຳ. ໂອ້ ເດິກອີ່ຫຼີນີ້ ພີ່ນ້ອງເອີຍ ເປັນຕາຢ້ານເນາະ. ໂດຍ. ໄປ ຂຶ້ນມາພີ້. ຈົກມັນມື້ ມື້ນີ້ເນາະ. ໂດຍ ຈົກມັນມື້ແລ້ວ ຈົກນ້ຳເຮັດໃສ່ໄຟ. ກັບຈົກສ້າງກັບເຮັດໄຟນີ້ມື້ນີ້ເນາະ. ໂດຍ. ໂຕ ມາພີ້ ມາພີ້ ຊັ້ນ ອັນວ່າມັນແລ້ວຮຽບຮ້ອຍແລ້ວກະຊິເອົານີ້ແລ້ວບາດນີ້ເນາະ. ໄດ້ຕູ້ເຢັນມາແລ້ວກະຊິມີແນວແຊ່ແລ້ວບາດນີ້ ພີ່ນ້ອງເອີຍ. ລູກວິບໍ່ຢູ່ຊ້ຳ ພີ່ນ້ອງເອີຍເນາະ. ເພິ່ນໄປດິນເຮືອນປ້າເພິ່ນແລ້ວວ່າຊັ້ນ. ພໍດີມີທາງພີ່ໃຈດີເພິ່ນຢູ່ຝັ່ງໄທເນາະ ເພິ່ນສົ່ງເງິນມາໃຫ້ 500 ບາດ ມາຊື້ອັນນີ້ມາແຊ່ກັບເຄື່ອງເຂົ້າອັນຕູ້ລາວວ່າຊັ້ນ ພີ່ນ້ອງເອີຍເນາະ. ດຽວເບິ່ງເດີ ເບິ່ງຊື່ເພິ່ນກ່ອນ. ເນາະ ກະອັນນີ້ເປັນປັດໄຈຈາກທາງພີ່ພາວະນີ ພີ່ນ້ອງເອີຍ ພາວິນີເນາະ ພີ່ພາວິນີ ຈາກຝັ່ງໄທ ພີ່ນ້ອງເອີຍ ເພິ່ນສົ່ງມາໃຫ້ 500 ບາດ ຫຼືວ່າ 300,000 ກີບເນາະ. ບ່າວຈັນກໍເລີຍຊື້ອັນນີ້ມາໃຫ້ມື້ນີ້ເນາະ. ໄປພຸ້ນແຫຼະ ໄປແກະໃສ່ແຊ່ໃຫ້ມັນເຢັນເນາະ ຈັ່ງກິນນຳກັນມາແຫຼະ. ເອີຍ ພີ່ນ້ອງເອີຍ ເອົາເຄື່ອງເຂົ້າຕູ້ໃຫ້ນ້ອງວິນີ້ເດີວ່າຊັ້ນເນາະ. ໂອ້ ອັນນີ້ເພິ່ນກໍເທຮຽບຮ້ອຍແລ້ວບໍ່? ໂດຍ. ປ້າ ພຽງຕ່ອມມອມບາດນີ້ ພີ່ນ້ອງເອີຍເນາະ. ເຫຼືອເປົາໜຶ່ງອີກ. ຖືວ່ານຽບຢູ່ ເພິ່ນເທພື້ນເທຫຍັງເນາະ ຄັກ ພີ່ນ້ອງເອີຍ. ແຂງແລ້ວບໍ່ນີ້? ໂດຍ ແຂງລະ. ໂທ້ ພີ່ນ້ອງເອີຍ ສະອາດສະອ້າງບາດທີນີ້ເນາະ. ມີແຕ່ຊຸມເຈົ້າທຳຄວາມສະອອງສະອາດເອົາເດີ. ໂດຍ. ເດັມໂບ້ເດີ. ໂດຍ. ອັນພຸ້ນແຫຼະ ອັນດິນບົງດິນບລັອກທາງຫຼັງບ້ານພຸ້ນກະເກັບມາໄວ້. ໂດຍ. ເກັບມາລຽງໄວ້ອັນຢູ່ຂ້າງຫ້ອງນົງຫ້ອງນ້ຳ ກະເພື່ອເອົາໄວ້ເຮັດແນວອື່ນອີກ. ໂດຍ. ເນາະ ເສດໄມ້ເສດຕອກເກັບ ບົວລະວັດເບິ່ງເດີ. ໂດຍ. ເນາະ ໂທ້ ສະອາດສະອ້າງ. ມື້ແລ້ວຈັ່ງເອົາອັນແມ່ນ້ອງວິເພິ່ນລົງມານອນຕາລາງ. ໂດຍ. ເອົາເສື່ອເອົາໝອນລົງມາບາດນີ້ ປຶບ ອັນນີ້ອັດໄດ້ສະບາຍບາດນີ້ເນາະ. ຈຶບຈັບ ພີ່ນ້ອງເອີຍ ໂອເຄເນາະ. ໄຂສະບາຍ. ໂທ້ ລູກວິເພິ່ນບໍ່ຢູ່ຊ້ຳ. ມາພີ້ ຕາກ້ອງເຮົາ. ອ່ະ ມາ ມາແກະ ມາແກະໃສ່ນຳກັນ ນົມກັບນ້ຳສົ້ມ ນ້ຳເປັບຊີເນາະ. ອັນນີ້ລະປະໃສ່ທາງລຸ່ມນີ້ກໍໄດ້ເນາະ. ນ້ຳສົ້ມ ຟັງເບິ່ງເນາະ ມັນຊິເຢັນບໍ່ ຫຼືບໍ່ເຢັນຈັ່ງໃດ ເພິ່ນບໍ່ຕ້ອງເຮັດຫຍັງມັນເດີ. ໂດຍ. ນີ້ ບໍ່ໄດ້ ມັນສູງ. ເຮັດກະແລັມຂາຍບາດນີ້ ແລມໂບ້ເນາະ. ເຮັດຂາຍບໍ່ກະແລັມ? ຂາຍຢູ່ ເປັນຂາຍ. ໂອ້ຍ ເຮັດກະແລັມແລ້ວກໍໃສ່ກະຕິກຍ່າງເລາະນັ້ນແຫຼ້ວເນາະ. ເຕັມເລີຍເດ້ພີ່ນ້ອງເອີຍເນາະ. ນ້ອງວິກັບມານີ້ ໂອ້ຍ ຕົກໃຈຢູ່ນີ້. ເຄື່ອງຂອງເຕັມຕູ້ບາດນີ້. ເອົ້າ ພີ່ນ້ອງເອີຍ ຄັກປານຫຍັງເນາະ. ເອົາ ເອົານີ້ລະ ໄວ້ແຊ່ອີກບໍ່ໄດ້ ມັນເຕັມກ່ອນ. ປຶບ ນີ້ ເວລາຊຸມເຈົ້າກິນຂະຍົງຂະຫຍະກະເກັບໄວ້ເປັນໝ່ອງເດີ. ໂດຍ. ໄວ້ໄປຖິ້ມໄປຈູດໄວ້ເປັນບ່ອນ ມັນຈັ່ງບໍ່ຮົກເນາະ. ເອົາ ກໍເຕັມຕູ້ບາດນີ້ພີ່ນ້ອງເອີຍເນາະ. ແລ້ວຈຶ່ງເອົາໃສ່ອີກໂຕນີ້ເດີ. ເອົາ ປິດໄວ້ບາດນີ້ ຮຶບ. ຄ່ຳມາກໍໄດ້ກິນນ້ຳເຢັນບາດນີ້ເນາະ. ຄັກໆໆ ພີ່ນ້ອງເອີຍເນາະ ດີໃຈນຳເນາະ. ໄດ້ ອັນນີ້ໂຕມັນເດືອນັ້ນບໍ່? ໂດຍ. ໂຕມັນເດືອອັນທີ່ປູເທິງເຮືອນນັ້ນເນາະ. ໂດຍ. ກໍເລີຍເອົາລົງມາປູຕາລ່າງ. ພີ່ນ້ອງເອີຍ ມື້ໃດລະຊິຍ້າຍແມ່ນ້ອງວິເພິ່ນລົງມາ? ມື້ອື່ນນີ້ລະ. ມື້ອື່ນບໍ່? ໂດຍ. ເອົາສາດປູ ແລ້ວກໍເອົາຜ້າປູ ແລ້ວກໍເອົາໝອນເອົາຫຍັງລົງມາເລີຍເດີ. ໂດຍ. ໃຫ້ເພິ່ນນອນ. ໂດຍ. ກາງຄ່ຳກາງຄືນເພິ່ນຢາກເຂົ້າຫ້ອງນົງຫ້ອງນ້ຳກໍຍູ້ເພິ່ນອອກນີ້ເລີຍ. ໂດຍ. ເນາະ ມັນຈັ່ງງ່າຍພີ່ນ້ອງເອີຍ. ໄປ ອອກນອກກ່ອນບາດນີ້ ປິດໄວ້ເນາະ. ໂອ້ ຕໍ່ສາຍໄຟເອງກໍເປັນບໍ່ເຈົ້າເນາະ? ເຮັດເປັນເນາະເຈົ້າກະ? ຂ້ອຍເຮັດນັ້ນລະ. ສາຍໄຟເອງ ເຮັດເອງ. ບໍ່ຢ້ານບໍ່ມັນຊັອດ? ບໍ່ໄດ້ຢ້ານນະ. ຊັອດແບບມັນຊັອດແບບບໍ່ໄດ້ລູກໄດ໋ເນາະ. ຈັກຄົນໄດ້ລູກເຈົ້າ? ສອງ. ຜູ້ຊາຍເບິດເລີຍ? ໂດຍ ຜູ້ຊາຍນີ້ນະ. ໝໍນ້ອຍນີ້ກັບໝໍຜູ້ໜຶ່ງພຸ້ນເນາະ. ພີ່ນ້ອງເອີຍ ມີແຕ່ຜູ້ຊາຍມັນກໍໝານເນາະ ໝານອັນນະ ລູກໃພ້ເດ້ຈັກໜ້ອຍເນາະ. ໄດ້. ຂາຍໄປໝານລູກໃພ້ ຢ້ານໝົດ. ຫຼິ້ນທາງດອນນັ້ນແຫຼະ. ໂອ້ ບໍ່ມີເງິນແຕ່ງຕິ? ບໍ່ມີເງິນແຕ່ງ. ຕາຍຄັກບາດນີ້ ບໍ່ມີເງິນແຕ່ງກໍບໍ່ເອົາເດີ ເຮັດເອົາອັນ ເອົາອັນວ່າ ເອົາທີ່ໄປຈຳນຳເງິນແຕ່ງເມຍໃຫ້ລູກນະ ບໍ່ເອົາເດີແບບນັ້ນເດີ. ບໍ່ເຮັດເດີບາດນີ້ເນາະ ຮັກສາໄວ້ເນາະ. ໂດຍ. ມູນມັງພໍ່ແມ່ ແລະເປັນຂອງແມ່ນ້ອງວິ ແລ້ວກໍເປັນຂອງຊຸມເຈົ້າຫັ້ນແຫຼະເນາະ ຢູ່ນຳກັນ ໃຊ້ນຳກັນ. ອັນຕູ້ເຢັນກະນີ້ແຫຼະ ມີຫຍັງເອົາມາໃສ່ກະໃສ່. ໂດຍ. ກະຢູ່ນຳເຈົ້າຫັ້ນແຫຼະເນາະ. ໂດຍ. ກັບຟືນໄຟກະຫາເຈົ້າຫັ້ນແຫຼະເປັນຜູ້ໃຫຍ່ ພີ່ນ້ອງເອີຍ. ປ້າກະຄືຊີ້ແຫຼະເນາະ ບໍ່ໄດ້ໄປໃສປ້າແຕ່ເກົ່າເນາະ ປ້າເນາະ ມີແຕ່ເອົາແຕ່ຫຼານຢູ່ເຮືອນ. ແລ້ວບໍ່ໄດ້ໄປໃສແລ້ວ ມັນຈັ່ງບໍ່ມີຜົວໝູ່ຈັກເທື່ອ. ຍັງບໍ່ມີຜົວຈັກເທື່ອບໍ່? ໂດຍ ຍັງ. ແຟນກໍຍັງບໍ່ມີ. ບໍ່ຢາກໄດ້ບໍ່ປ້າ? ບໍ່ຢາກໄດ້ບໍ່ລູກຜົວ? ຮະ? ເປັນຈັ່ງໃດຄືບໍ່ເອົາ ບໍ່ຢາກເອົາ ເປັນຫຍັງ? ຮະ? ເປັນຫຍັງຈັ່ງບໍ່ຢາກເອົາຜົວ? ບໍ່ຢາກໄດ້? ໂດຍ. ຢາກຢູ່ແບບນີ້ເນາະ. ໂດຍ. ເອີຍ ບໍ່ມີບໍ່ຄົນມາມັກມາຫຍັງນຳບ້ານນຳຫຍັງ ບໍ່ມີບໍ່? ບໍ່ມີ. ຄັນບໍ່ມີກໍບໍ່ເອົາ ກໍຢູ່ນຳນ້ອງວິເນາະ ລ້ຽງນ້ອງນີ້ແຫຼະພີ່ນ້ອງເອີຍ. ປ້ານ້ອງວິເພິ່ນ ໄປຖາມໝູ່ ໄປເຫັນບໍ່ອາຈານ ມັນບອກ. ໄປເຫັນເລີຍບໍ່ອາຈານ. ເອົາເຮືອນຊານແລ້ວ ແລ້ວກໍບໍ່ຈັນກໍຊິບໍ່ຄ່ອຍໄດ້ເຂົ້າມາແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຊຸມເຈົ້າກໍໃຊ້ຊີວິດໄປຕາມປົກກະຕິນີ້ແຫຼະ. ໂດຍ. ໄປມື້ດົນໆແບະຊິເຂົ້າມາຢ້ຽມມາຢາມຢູ່ເດີ. ໂດຍ. ເນາະ. ກໍໃຊ້ຊີວິດໄປ ຫາວຽກຫາງານເຮັດ. ນ້ອງວິກໍຕັ້ງໃຈຮ່ຳໃຈຮຽນ ແລ້ວກໍໃຫຍ່ເຕີບໂຕ ກໍເອົາລູກເອົາຜົວເນາະ. ກໍເອົາຜົວມາຢູ່ເຮືອນນີ້ກໍໄດ້. ເພິ່ນຊິມາບໍ່ບ້ານເຈົ້າ? ມາລະ ຄຳວ່າບອກເພິ່ນເນາະ. ໂດຍ ມາລະ ມາຄືກັນເນາະ. ໂດຍ ມາຄືກັນ. ມາລ້ຽງແມ່. ໂດຍ ກໍວ່າເອົານ້ອງວິເພິ່ນໄປຢູ່ນຳຜົວ ແລ້ວແມ່ຢູ່ນຳໃຜບາດນີ້ເນາະ? ນ້ອງຍັງນ້ອຍໆອີກ. ນ້ອງກໍຍັງນ້ອຍໆ. ຫາກຍັງບໍ່ຟ້າວໃຫ້ເພິ່ນເອົາງ່າຍເດີ. ໂດຍ ໃຫຍ່ຮອດ 20 ປີຊະກ່ອນຈັ່ງເອົາ. ໂດຍ ໃຫ້ໄປຮຽນຕະຫຼອດລະ. ແຕ່ເຊົ້ານີ້ແມ່ເພິ່ນເຊົ້າ ເພິ່ນໂທມາແຕ່ເຊົ້ານີ້. ແມ່ເພິ່ນໂທມາບໍ່? ໂດຍ ເພິ່ນໂທມາວ່າແນວໃດ? ບໍ່ຮູ້ກັບໝໍວິ. ໝໍວິໂທ ອັນໝໍວິຄຸຍຜູ້ດຽວ. ໂດຍ ໃຫ້ໃສ່ ຕູ້ເຢັນ ໃສ່ຕູ້ເຢັນ. ໃຫ້ໃສ່ໃຫ້ມັນໄດ້ເດ້ຕິ. ໂດຍ ແລ້ວບໍ່ຍັງເຮັດວຽກ ຄົນນຳສ້າງຍັງບໍ່ແລ້ວ. ຮຽບຮ້ອຍແລ້ວພີ່ນ້ອງເອີຍ ບາດທີນີ້ເນາະ ກໍຖືວ່າຟືນໄຟເຂົ້າຮຽບຮ້ອຍ ເຢັນຈ້ອຍໆ ບາດນີ້ເນາະ. ຫ້ອງນ້ຳກໍສະອາດ ມີຕູ້ເຢັນອີກ ມີຕູ້ເສື້ອຜ້າອີກ ພີ່ນ້ອງເອີຍເນາະ. ຍັງເຫຼືອເງິນເອື້ອຍເພິ່ນຢູ່ 1000 ກວ່າບາດ. ດຽວມື້ໜ້າ ໝົດມື້ຊິກັບ ດຽວວ່າຈັນຊິຊື້ອັນໄມ້ແຂວນເນາະ ໄມ້ແຂວນເສື້ອຜ້າມາໃຫ້ນ້ອງເພິ່ນ. ໂດຍ ມັນຕ້ອງໄປຊື້ຢູ່ຕະຫຼາດເຊໂປນພຸ້ນນະ ພີ່ນ້ອງເອີຍເນາະ. ໄຟ ສົມມຸດວ່າ ເອື້ອຍເພິ່ນຝາກໃຫ້ຖາມອີກຢ່າງໜຶ່ງຢູ່ ສົມມຸດວ່າຊິເຂົ້າອັນໄຟນ້ຳປະປານີ້ນະ ໄດ້ບໍ່? ໄດ້ ແຕ່ມັນແພງ. ເທົ່າໃດເກາະ? 3 ລ້ານ. ໂອ້ ແພງ. 3 ລ້ານ. ໂດຍ 3 ລ້ານກໍເບິ່ງກໍໄດ້ 3 ລ້ານ ປະມານ 5000. ໂດຍ ເນາະ ແພງອີ່ຫຼີ. ເຂົາໝູ່ເຂົາເຂົ້າແຕ່ເດືອນປີກາຍນີ້ກໍ 3 ລ້ານ ເຂົາເຂົ້າທໍ່ເອງນະ. ທໍ່ເຮົາຊື້ເອງ? ໂດຍ ທໍ່ຊື້ເອງ. ເຂົາເວົ້ານັ້ນ ຄົນລາວເຂົາໃຫ້ ເຂົາວ່າ. ແພງນະ. ອັນນີ້ຂອງບ່າວວິດເພິ່ນບໍ່? ບໍ່ແມ່ນ ບ່າວແລງ. ຂອງບ່າວແລງ. ຂອງບ່າວແລ ນ້ອງເຈົ້າພຸ້ນ? ໂດຍ ນ້ອງນະ. ໃກ້ໆນີ້ ໃກ້ມາພຸ້ນ ມາພຸ້ນ ຂໍຫຍັງ. ຄຳວ່າຕໍ່ນີ້ມາອີກກໍຕໍ່ຈາກໝ່ອງນີ້ກໍໄດ້ເນາະນີ້. ໂດຍ ຕໍ່ເຂົ້າຫ້ອງນ້ຳແນວນີ້ ປຶບ ນະ ຄຳວ່າມີງົບມີນັ້ນມາ ພີ່ເພິ່ນຝາກຖາມເບິ່ງຊື່ໆ ເປັນຈັ່ງໃດເນາະ. ຄຳວ່າຊິໄດ້ຫັ້ນນະ ປະມານ 3 ລ້ານເພິ່ນວ່າເນາະ. ໂດຍ 3 ລ້ານນີ້. ນີ້ນ້ຳນີ້ຍາມເດືອນ 5 ແຫ້ງ ມັນຍາມຝົນກະເພງນີ້ແຫຼະ. ໂປ້ມໄດ້ຖັງໜຶ່ງກະມັນແຫ້ງເລີຍ. ອັນນີ້ກໍຂຸດກໍບໍ່ໄດ້ ສອງເທື່ອສາມເທື່ອນີ້ແລ້ວຂຸດຂຶ້ນ. ດິນນັ້ນບໍ່ແກ່ ເມື່ອຍ ເຮັດວຽກແນວນັ້ນເດ້ ຂັບນັ້ນນີ້ ໂອ້ຍ ມຶນມື. ແຕ່ເກົ່ານີ້ເຈົ້າໃຊ້ໃນນ້ຳໃນນີ້ເນາະ? ໂດຍ ໃຊ້ຕາມແບບປົກກະຕິປະມານຖັງໜຶ່ງນີ້ແຫຼະ. ອັນບ່າວແດ່ເພິ່ນໃຊ້ອັນວ່າເດືອນໜຶ່ງເທົ່າໃດນ້ຳ? ແພງບໍ່? ປະມານ 60 ນີ້ນະ. 60 ພັນ. 60 40 ນີ້ນະ. 40 50 60 ແລ້ວແຕ່ເຮົາໃຊ້ໜ້ອຍໃຊ້ຫຼາຍເນາະ. ໂດຍ ຄັນວ່າໃຊ້ທາງສັກຊົງເຊື່ອກໍ ໂອ້ຍ ເປັນແສນນະ. ເປັນແສນກໍຢ່າ ມີນ້ຳແບບນ້ຳໃສ ສະເພາະກິນຊື່ ບໍ່ອາບ. ເອົາ ເພິ່ນເອົາກິນບໍ່ຊັ້ນ? ໂດຍ ນ້ຳປະປາ ເອົາກິນ. ໂອ້ ນ້ຳປະປາ ກິນນ້ຳປະປາເອົາ. ໂດຍ ກິນເອົາ. ຄັນວ່າຕົບຊົງເຊື່ອນີ້ ໂອ້ ແພງ ເນາະ. ໂດຍ ຕາມເຮົາໃຊ້ນີ້ນະ. ເຮັດຈັ່ງໃດສະບາດນີ້? ເອົາ ດຽວຈັ່ງວ່າກັນອີກທີໜຶ່ງຕົວນັ້ນເນາະ. ໂດຍ ຄຳວ່າເປັນຈັ່ງໃດ ດຽວວ່າຈັນຊິເຂົ້າມາໃໝ່ເດີ. ໂດຍ ໄປບອກເອື້ອຍເພິ່ນກ່ອນວ່າ 3 ລ້ານ ພີ່ນ້ອງເອີຍເນາະ ກໍປະມານ 5000 ບາດເນາະ 5000 ບາດ 3 ລ້ານກີບ. ເອົາ ມື້ນີ້ໄດ້ຕູ້ຍົງຕູ້ເຢັນຮຽບຮ້ອຍເນາະ ໄດ້ກະຕຽງນັ່ງອີກເນາະ. ໂດຍ ປະໄວ້ແຫຼະ ມື້ໃດມັນຮ້ອນມັນຫຍັງກະຫາມອອກນອກ. ໂດຍ ເດີ ມື້ໃດມັນຝົນຕົກຝົນດິນກະຫາມເຂົ້າມາໃນເຮືອນ. ໂດຍ ມັນຈັ່ງບໍ່ຫຼອກໄວເນາະ. ເອົາ ຈັ່ງ ບໍ່ຫາມນີ້ ມັນກວ້າງ ມັນແຄບດີ ຫາມຢູ່ພຸ້ນນະ. ມັນຝົນ. ໃຫ້ຊຸມເຈົ້ານັ່ງຢູ່ຮົ່ມຢູ່ເງົາວ່າຊັ້ນເນາະ. ໂດຍ ເອົາ ຈັ່ງໃດກໍຝາກບອກນ້ອງວິນີ້ເດີ. ໂດຍ ວ່າມີທາງແມ່ປ້າພາວິນີເນາະ. ໂດຍ ເພິ່ນຊື້ຂອງເຂົ້າຕູ້ໃຫ້ມື້ນີ້ເນາະ. ເອົາ ຝາກຂອບມຸກຂອບໃຈເພິ່ນແດ່ເນາະ ຊື້ແນວດື່ມເຢັນໆໃຫ້ມື້ນີ້ ພີ່ນ້ອງເອີຍ. ຂອບຄຸນເດີແມ່ເດີ ມາໃຫ້ບ່າວລຳໂບ ແລະ ນ້ອງວິເດີ ນ້ຳເຢັນກັບນ້ຳຫວານເດີ. ໂດຍ ຕໍ່ໄປໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ຊູມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂອ້ຍເນາະ ສາທຸ ພີ່ນ້ອງເອີຍ. ດີໃຈເນາະ. ໂດຍ. ຮັກສາເອົາເດີບັດນີ້. ໂດຍ. ແນວໃດມັນຊິຢູ່ນຳຊຸມເຈົ້າດົນໆເນາະ. ໂດຍ. ຢູ່ນານໆ ຮັກສາເອົາ ພີ່ນ້ອງເອີຍເນາະ. ເຮືອນຊານກໍຄືກັນເດີເນາະ ບົວລະບັດປັດເກ່ຍ ຄັນເຮົາບໍ່ປັດບໍ່ເກ່ຍ ມັນກໍບໍ່ກ້ຽງບໍ່ກ່ອຍ. ໂດຍ. ນີ້ແຖວໃນໝູ່ນີ້ເນາະ ເກັບອອກ ໄມ້ຫັ້ນກະເກັບອັນທ່ອນໄວ້. ໂດຍ. ເທື່ອແມ່ເຮັດຫັ້ນເຮັດນີ້ກໍໄດ້ ໄດ້ໄມ້ແປ້ນງາມໆເລີຍຫັ້ນເນາະ. ສີນີ້ຄິດວ່າບ່າວລຳໂບຢາກທານັ້ນນີ້ ທາເຮືອນນັ້ນ. ທາເສົາເຮືອນບໍ່? ໂດຍ. ໂອ້ ໃສເບິ່ງຍັງຢູ່ບໍ່? ເຮີ້ຍ ເບິດເດີ. ໂດຍ ນີ້ສີນີ້ໄດ້ເບິດ. ໂອ້ ສີຊົມພູ. ໂດຍ. ມັນຊິເຂົ້າກັນຢູ່ບໍ່ເນາະ? ໂດຍ. ສີທາເສົາ ມັນຊິກິນຢູ່ບໍ່? ໄປທາເສົາເຮືອນພີ່ນ້ອງເອີຍເນາະ ລາວຢາກທາເສົາເຮືອນລາວ. ມັນຍັງເຫຼືອຫຼາຍຢູ່ບໍ່?ເອົາມາເບິ່ງຢູ່. ໂດຍ ຫຼາຍໆ ຫຼາຍ. ຊ່ຳນັ້ນຫຼາຍກໍທາໂລດແຫຼະເນາະ. ໂດຍ. ຢ່າແນມ ຢ່າໃຫ້ມັນທາ ຢ່າໃຫ້ມັນທາຄົນເດີເນາະ. ຍັງຫຼາຍເດ້ນີ້ພີ່ນ້ອງ. ເຈົ້າເອົານ້ຳໃສ່ກ່ອນ. ໂດຍ. ເອົານ້ຳເທໃສ່ແລ້ວກວນ. ໂດຍ. ກວນໃຫ້ມັນແຕກ. ໂດຍ. ເນາະ ອັນນີ້ເປັນສີນ້ຳ. ໂດຍ ໃສ່ນ້ຳມັນບໍ່? ບໍ່ ບໍ່ ນ້ຳເຮົາກິນນີ້. ໂດຍ. ນ້ຳເຮົາກິນ ເອົາເທໃສ່ ບໍ່ຕ້ອງເທຫຼາຍ ເອົາຄົນເບິ່ງ ຄົນເບິ່ງ ຄົນ. ໂດຍ. ຈົນມັນແຕກພຸ້ນລະ. ໂດຍ. ແລ້ວຈັ່ງທາບາດນີ້ເດີ. ແລ້ວນັ້ນກໍທາໂລດ ເຮັດໂລດ ບໍ່ເປັນຫຍັງ. ໂດຍ. ມັນເຫຼືອແຫຼະ ລາວຢາກເອົາໄປທາເສົາເຮືອນລາວພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນຢູ່ວ່າ ໂອ້ຍເນາະ ເຮັດບັນໄດໃຫ້ນ້ອງອ້າຍລຳໂບ້ແດ່ວ່າຊັ້ນພີ່ນ້ອງເອີຍ. ແລ້ວກໍແອ້ມຜາໃຫ້ລາວແດ່ເນາະ ມັນກໍງົບປະມານຫຼາຍເດ້ພີ່ນ້ອງເອີຍເນາະ. ນີ້ເຮືອນຫຼັງບັກໃຫຍ່ ເຮືອນລາວກໍໄດ້ເນາະ. ຈັກຊິໄດ້ບໍ່ໄດ້ແລ້ວພີ່ນ້ອງເອີຍເນາະ. ກະເອົາ ໄດ້ນີ້ກະຖືວ່າສະອາດສະອ້າງດີຢູ່ເຮືອນລາວບາດນີ້ເນາະ. ມີຕະລຸ່ມຕະລ່າງແບບເຕັມປຶກ ຍັງແຕ່ໝ່ອງນີ້ຍັງບໍ່ເຕັມພີ່ນ້ອງເອີຍ. ດຽວຈຶ່ງໃຫ້ແລມໂບ້ເພິ່ນຄ່ອຍຂົນມາໃສ່ເນາະ. ງາມຫຼາຍ ອໍເລີ. ເອົາ ມື້ໜ້າຈຶ່ງມາເບິ່ງລາວທາສີເສົາເຮືອນ ຊິງົດຊິງາມສ່ຳໃດເນາະ. ຕິດຕາມເບິ່ງນຳກັນອີກພີ່ນ້ອງເອີຍເນາະ. ກະສຳລັບມື້ນີ້ທາງບ່າວຈັນກະມາມອບເຂົ້າຂອງເຂົ້າຕູ້ ພ້ອມທັງອັບເດດຕຽງນັ່ງພີ່ນ້ອງເອີຍ ໃຫ້ນ້ອງວິ ຖືວ່າສຳເລັດຮຽບຮ້ອຍເນາະ. ບ້ານຫຼັງນີ້ກະຖືວ່າສົມບູນແບບທີ່ນີ້ພີ່ນ້ອງເອີຍ. ຈັ່ງໃດກະຂອບອົກຂອບໃຈທຸກຄົນເນາະ. ນັ້ນກະໜຶ່ງຄືເອື້ອຍອະນິສາເນາະ ສອງຄືເອື້ອຍລະໄມພີ່ນ້ອງເອີຍ ພີ່ລະໄມເນາະ ຈາກຝັ່ງໄທ. ສາມ ກະທາງແມ່ຕູ້ໃຈດີທີ່ບໍ່ປະສົງອອກນາມ ທີ່ຊົດຊ່ວຍເຮືອນຫຼັງນີ້ນະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຂອບຄຸນຂອບຄຸນເດີ ຂໍຂອບອົກຂອບໃຈ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນ ທີ່ເຂົ້າຮັບເຂົ້າເບິ່ງເຂົ້າຊົມເນາະພີ່ນ້ອງເນາະ. ເອົາ ມື້ນີ້ທາງບ່າວຈັນຂໍຈົບພຽງສ່ຳນີ້ກ່ອນ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ເຈີກັນເນາະພີ່ນ້ອງເນາະ ໄປ.